ສະບາຍດີທ່ານຜູ້ຊົມ. ປາດໂທ້ ອີນ້ຳໂຄກ ແມ່ນເດີ ມານຳຜູ້ເດີ ກໍເລີຍເຂົາເອົາໄປສົ່ງຢູ່ປ່າແລ້ວນະ. ອີເຂົາກໍມາແລ້ ມານຳຜູ້ໃດເນາະ? ມາຕິມາແນະ ສອງໂຕນ້ອງຄືເຫັນ ອັນບໍ່ເຫັນ. ແລ້ວມັນເຮັດຈັ່ງໃດວະ? ຈັກ ຄົນຕ້ອງມາເນາະ ເຂົາຕ້ອງເອົາເຄື່ອງອອກໄປຂາຍທາງນອກ ແລ້ວເຂົາບໍ່ມາແວ່ເຮົາເນາະ. ອີຫຼີກໍວ່າໄປຊື້ຢາສູບຫັ້ນ ວ່າບໍ່ເຫັນ. ຫຼືວ່າແມ່ນເຂົາມາຢູ່ໃສວະ? ຈັກນ້ອງ. ແລ້ວເປັນຈັ່ງໃດ ອັນບັກນູນ ອັນພາອັນເຈົ້າອີຈອມ ເຈົ້າອີມຸກເຂົ້າປ່າໝົດ ບໍ່ບອກນ້ອງໄດ້ຕິ? ລູກຖາມອີມຸກ ອີຈອມ ອີຢົງຫັ້ນ ອອກໄປປ່າແນະ. ແລ້ວອັນນັ້ນບໍ່? ມື້ໜຶ່ງກໍຕື່ມສີ່ມື້ຫ້າມື້ກໍມາ. ແລ້ວເຂົາບໍ່ເອົາເຂົາໄປນຳ? ບໍ່. ບໍ່ເອົາໄປເລີຍ? ເຂົາບໍ່ໄດ້ເອົາໄປເລີຍ. ພີ່ນ້ອງເອີຍ ເອ ມາແປກແຕ່ໝານີ້ພີ່ນ້ອງເອີຍ ມານຳຜູ້ໃດວະ? ຫຍັງນະ ມາເຮັດຫຍັງ? ໂຄກ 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 ອັນນີ້ນະມັນມັກກັດໄກ່ ເບິ່ງ ເບິ່ງເດີ ຄັນກັດ ມັດໄວ້ເດີ. ໂອ້ ເຈົ້ານີ້ບໍ່ດີ ເຈົ້ານີ້ນະ ມັກກັດໄກ່ໂພດ. ນີ້ກໍຢອກດີຢູ່ພີ່ນ້ອງເອີຍ. ປ້າ ແຕ່ວ່ານາງ ນີ້ນາງຂາວກັບນ້ຳໂຄກນີ້ມາພີ່ນ້ອງເອີຍ ແຕ່ວ່າຄົນບໍ່ມີໃຜມາ. ຫຼືວ່າ ມາສອງໂຕ. ຮູ້ແຫຼະ ແນວໃດເຂົາກໍຕ້ອງມານຳກັນ ມານຳກັນແລ້ວເຂົາເຈົ້າບໍ່ແວ່ພີ່ນ້ອງເອີຍເນາະ. ແມ່ນເຂົາໄດ້ຊີ້ນແລ້ວເຂົາບໍ່ແວ່ເຮົາຕິເນາະ. ນ້ອງກິນເຂົ້າແລ້ວ? ນ້ອງຕົ້ມປະໄວ້ຫັ້ນ ບໍ່ມີກິນ. ນະ ນີ້ ຄ້າງໄຂ່ແຜ່ນກັບເຂົ້າໄໝ? ນີ້ ໄອ້ຊື້ເຂົ້ານະ ໄອ້ຊື້ໄຂ່ແຜ່ນນັ້ນນະ ແລ້ວມື້ອື່ນເຮົາເອົາໜູກິນ. ອ້າຍຄິດວ່າແມ່ນເຂົາເຈົ້າລົງມາຫັ້ນ ບໍ່ແມ່ນເນາະ. ບໍ່ແມ່ນ ຕຸມາຫາມາເອງນັ້ນແຫຼະ. ເອົາ ແມ່ ເອົາແມ່ ອັນນັ້ນນະ ຫຼືວ່ານັ່ງຫຼິ້ນກ່ອນ ບາດນັ້ນຈຶ່ງລົງ. ໄດ້ກິນໝາກໂມ ໝາກໂມ ເອີຍ ບໍ່ຢາກ ນ້ຳ ຄັນນ້ຳໝົດແລ້ວກໍບອກອ້າຍເດີ ອັນມື້ຊວຍອ້າຍກໍໄດ້ເຕັມແລ້ວຕິ. ແລ້ວ ໝົດເຮືອນນຳ. ປ້າ ພີ່ນ້ອງເອີຍເນາະ ເພາະວ່າໝາໂຕນີ້ນີ້ ຕອນອັນນັ້ນນະເນາະ ຕອນໃດກໍບໍ່ແມ່ນຕອນອ້າຍເຟືອງ ມາມື້ນີ້ຕອນແລງນີ້ ຄຳນ້ອຍ ຄຳນ້ອຍເອົາໄປສົ່ງຮອດບ່ອນພວກນ້ອງຢູ່ແລ້ວກໍ ໂຕນີ້ນະ ແລ້ວບັດນີ້ຍັງມານີ້ພີ່ນ້ອງ ເພາະວ່າໝາສອງໂຕນີ້ຈະຢູ່ນຳພໍ່ຄິງ ຢູ່ນຳພໍ່ຄິງ ແລ້ວກໍຢູ່ນຳບ່າວວາດ ຢູ່ນຳແມ່ມິດ ແລ້ວມາມື້ນີ້ ພໍຄອກມານີ້ພີ່ນ້ອງເອີຍ ມັດໄວ້ເດີນ້ອງເດີ. ມື້ອື່ນກ່ອນຊິມັດໄວ້. ມັດໄວ້ເດີ ມັນ ຍັງກັດໄກ່ນີ້ ຄືວ່າແຫຼະ ມັນຢູ່ປ່າ ມັນມາຜ່ານເດ້ພີ່ນ້ອງເອີຍ ກັດຮອດໝູເດ້. ແຕ່ຕຸຂາວຫັ້ນບໍ່ກັດນະ ກັດຕຸຂູ. ຕົວນັ້ນບໍ່ກັດເນາະ ກຳຫູເນາະ. ແຕ່ກ່ອນນີ້ກັດ ດຽວນີ້ບໍ່ກັດ. ໄກ່ບ້ານບໍ່ກັດ. ອັນເຂົາໄດ້ໝູສອງໂຕ ມັນສອງໂຕນີ້ກັດນະ. ສອງໂຕນີ້. ພີ່ນ້ອງເອີຍແມ່ ບໍ່ຄຶດ ບໍ່ຄຶດຂາຍ ອ້າຍແມ່ນຊິໄດ້ນະ ໄປກັດໝູ. ໂອ້ຍ ອ້າຍເຟືອງໄປຊະແລ້ວເນາະ ຄຶດຮອດເນາະ ບໍ່ເຫັນດົນແລ້ວເນາະ. ນ້ອງບໍ່ຄຶດຮອດ? ອ້າຍຄຶດຮອດ ໂອ້. ແຕ່ເຮົາໄປຖາມລຸງວັນວ່າເຂົາທອດຄົວ ເອີ ເອື້ອຍ. ສາວລີຄຶດຮອດບ່າວເຟືອງ ຄຶດຮອດຫຼາຍກໍຄຶດຮອດ. ໂອ້ຍ ອ້າຍເຟືອງເອີຍ ເຮັດຊະແລ້ວເນາະອ້າຍເອີຍ ຄຶດຮອດເດ້. ບ່າວນຳກະໄດ້ໄປສົ່ງເຂົ້າສົ່ງນ້ຳຫັ້ນລະ. ນ້ອງລີ ນ້ອງຕິກມາຫຼິ້ນນຳ. ນ້ອງທາຄຣີມກ່ອນ. ມື້ນີ້ສາວຕິກກໍງາມ ງາມ ທາຄຣີມແລ້ວພີ່ນ້ອງເອີຍ. ນີ້ ອາບນ້ຳອາບໃນ ນຸ່ງເຄື່ອງຍາວໃຫ້ລູກນັ້ນນີ້. ໂອ້ ຈຶ່ງສຸດຍອດນັ້ນນີ້. ໂອ້ ພີ່ນ້ອງເອີຍ ຈັ່ງ ເຄື່ອງກໍອາບນ້ຳ ມື້ອື່ນຫຼິ້ນຕື່ມເປື້ອນອີກ. ຢ້ານເດັກນ້ອຍຊັ້ນຫັ້ນລະ. ຄັນແຟັບໝົດແລ້ວກໍບອກອ້າຍເດີ. ແຟັບໝົດຊື້ມາສັກເຄື່ອງ. ແຈ້ງຂ່າວພີ່ນ້ອງເອີຍ ມື້ນີ້ກໍຖືວ່າບໍ່ຄ່ອຍຈະມ່ວນປານໃດພີ່ນ້ອງ. ບ່າວນູນເນາະ ນຳພາເດັກນ້ອຍທັງສອງເປັນສາມຄົນແຫຼະພີ່ນ້ອງເອີຍ ເຂົ້າປ່າ ບໍ່ເອົາເຂົ້າໄປເລີຍ. ແລ້ວກໍບໍ່ບອກບໍ່ກ່າວຫຍັງເລີຍພີ່ນ້ອງເອີຍ. ແລ້ວກໍສະມາເຫັນໝານີ້ມາພີ່ນ້ອງ ໝານີ້ໄປຢູ່ບ່ອນບຸນຫຼອດຢູ່ຕອນນັ້ນເດ້ພີ່ນ້ອງ ໝາສອງໂຕນີ້ເນາະ. ຊ່ວງຂາຍາວ ມື້ອື່ນຊັກເອົາ. ນີ້ ນ້ຳໂຄກມານຳໃຜວະ ຫື ນ້ຳໂຄກ ຫື ນ້ຳໂຄກ ນ້ຳໂຄກ ຫື ມາຈັບໄດ້ມະ ເຫັນມະ ນີ້ ຈື່ດີພີ່ນ້ອງເອີຍ. ນາງຂາວນະ ຢ່າເຮົາກັນ. ຕ້ອງເປັນອັນນັ້ນ ຢູ່ປ່າຄືກັນ ຢູ່ປ່າກໍເຮົານັ້ນນີ້ແຫຼະ ຈ່ອຍໝົດ. ໄປປ່ານີ້ບໍ່ໄດ້ເອົາໃຫ້ເຂົາກິນນີ້ຈ່ອຍ. ເອີ ຢູ່ນີ້ນີ້ເຮົາເອົາໃຫ້ເຂົາຫຼາຍນີ້ມັນຕຸ້ຍແນ່ ເນາະ. ໄປປ່າຈ່ອຍໝົດ. ກິນແຕ່ມັນໄດ້ພຸ້ນເນາະ. ເອີ ເພິ່ນ ອ້າຍບຸນຫຼອດເພິ່ນໄປຫຼິ້ນນຳໝາ. ຫຼອດມີເຫັບກັດ. ມາ. ເອົ້າ ເພິ່ນກໍຫ່ວງລູກເດ້. ເອີຍ ເອີຍ ບໍ່ເຫັນຍ່າງເລີຍ ເອີຍ ເອີຍ ອ້າຍບຸນຫຼອດ ເອົາໄປຢ່າລູກ ເຝົ້າເທື່ອ ແມ່ມາຫຼິ້ນນີ້ກ່ອນ ມື້ໜຶ່ງຄ່ອຍເມືອລູກ. ອັນຢ່າ ຢູ່ລຸ່ມມີໝາກໂມກິນບໍ່? ນີ້ຂຶ້ນມາເອົານີ້ບັກຫຼາຍ. ເອີ ແນ່ ຢ່າພານີ້ໃຫ້ລູກກິນໄດ້ໄໝ? ເອີ ກິນຫຼາຍສ່ຳຢັດ ກິນຫຼາຍສ່ຳຢັດເຫຍື່ອສຸບອນເດ້ເນາະ. ແມ່ລູກ ມາກິນໝາກໂມໄວ້ ນີ້ກິນໝາກໂມໄວ້. ມີດຫວາ? ເອີ ເດີ ມາ ເອົາມີດໃຫ້ກ່ອນ. ກິນເຂົ້າຫາກ່ອນແລ້ວ ນາ ເວົ້າເປັນແລ້ວເດ້. ເອ ພານີ້ພາດຳນ້ອງ ດຳເອົານະ ເອົາພານ້ອຍ ເອື້ອຍອີ່ຫຼີເອົາຄືນ. ນ້ອຍຢູ່ໃສຫວາ? ໂມເລີຍ ໂມ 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 ນາ ເວົ້າເປັນແລ້ວເນາະ ໂມ. ນ້ອງລີ ອັນນັ້ນຢູ່ໃສນ້ອງ? ມີດຢູ່ໃສຫວາ? ຢູ່ໃສ? ໃນເຮືອນນີ້ເນີ ໜ້າເຮືອນກໍບໍ່ມີ. ວ້າ ເນາະ ໄອ້ນູນນີ້ບໍ່ມີ. ແລ້ວໄອ້ຄູນເດ ໄປໃສໄອ້ຄູນ? ຄູນໄປນຳບັກເຮືອງນີ້. ໂອ້ ແມ່ນຫວາ? ເອີ ພີ່ນ້ອງ ເພາະວ່າໄອ້ຄູນລາວໄປນັ້ນເນາະ ລາວໄປ ອາ ພຸ້ນ ໄປປ່າແມ່ນແຫຼະ ໄປປ່າແລ້ວໄປເຈີໄອ້ເຟືອງ ໄອ້ເຟືອງແລ້ວກໍຕິດກັນຢູ່ພຸ້ນພີ່ນ້ອງເອີຍ. ມື້ໜຶ່ງກໍມາ ພໍໄປ ສຸດທີ່ແມ່ນແຫຼະ ແມ່ນໆໆ ຖືກຕ້ອງ ຖືກຕ້ອງ. ໃຊ່ເຫັນບໍ່ນ້ອງ? ມີດພ້າກະຈຸເດັກນ້ອຍ ລັກເອົາໄປຖິ້ມຕະຫຼອດພີ່ນ້ອງເອີຍ ກໍບໍ່ຊ່າງຊິວ່ານຳ. ມື້ນີ້ແທ້ບໍ່ແມ່ນ ເພາະເດັກນ້ອຍບໍ່ຢູ່ລະເນາະ. ຄັນເດັກນ້ອຍບໍ່ຢູ່ໄປປ່ານີ້ ເຂົາບໍ່ໄດ້ເອົາຫຍັງແຫຼະ. ແຕ່ໂຈນຫັ້ນແຫຼະ ເຂົາມາ ບໍ່ດຶງມາ ບໍ່ດຶງມາ. ດຽວນີ້ມີຮອດໂຈນພີ່ນ້ອງເອີຍ ມີຮອດຄົນຟັງ ໂຈນອ້າຍ ຄັນເຫັນແລ້ວເອີ້ນອ້າຍ ອ້າຍຊິຈັບມັນຈັກບາດໜຶ່ງນະ. ມັນຍ່າງມາໜຶ່ງ ມັນຍ່າງມາ ແລ້ວເຂົາລັກເອົາອີແພດຜ້າຫັ້ນ ເອົາໄປ ນ້ອງຫຼັບ ເຂົາກໍຂຶ້ນນ້ອງທີ່ເຮືອນ ເຂົາຂຶ້ນເອົາອີມຸກວໍດ້າ ນ້ອງເອົາອອກຕູ້ຫັ້ນ ເອົາແມ່ນໂຈນ ເຂົາບໍ່ທັນ ເຂົາຍ່າງໄປກ່ອນ. ເອີ ນັ້ນແຫຼະ ຜົມຍາວນີ້ ອ້າຍ ຜົມຍາວຜູ້ຊາຍ ບໍ່ແມ່ນຜູ້ຍິງ ຜູ້ຊາຍຜົມຍາວ. ເທື່ອໜ້າລະ ຄັນເຫັນລະ ຂຽວແລ່ນຂຶ້ນມາບອກອ້າຍເດີ. ເອີ ອ້າຍຊິໄປຈັບມັນ ອ້າຍໄປພຸ້ນລະ. ລຸ່ມຫັ້ນກໍໄດ້ຄືກັນ ວ່າລົງໄປຫັ້ນຍັງບອກລຸ່ມຫັ້ນກໍໄດ້ ບອກອ້າຍກໍໄດ້. ບໍ່ ບອກອ້າຍນີ້ ໂອ້ ແນ່ ບອກອ້າຍປຸບ ອ້າຍຊິແລ່ນລັດເລີຍ. ໂຫ ເອີ ຄັນວ່າສົມມຸດວ່າ ເອີ ມັນອອກໄປພຸ້ນປຸບແລ້ວເນາະ ຍ່າງໄປພຸ້ນແລ້ວເນາະ ແລ່ນຂຶ້ນມາ. ແຕ່ອ້າຍບໍ່ຢູ່ນີ້ ອ້າຍໄປນອນເນາະ. ເອີ ຕອນອ້າຍໄປວຽກເນາະ. ນາ ເນາະ ຍາມຢູ່ນາ ຍັງບໍ່ຮັກອະ. ມື້ໜຶ່ງກໍເຂົາຊິມາ. ເອີ ຄັນມາແລ້ວບອກອ້າຍເດີ ອ້າຍຊິຈັບຫົວມັນເບິ່ງ ແມ່ນແນວໃດ. ພາແມ່ເຖົ້າແພດ ພາແມ່ເຖົ້າແພດກໍລັກໄປພີ່ນ້ອງເອີຍ. ເອີ ຕາຍ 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 ຕາຍ. ແລ້ວກໍພໍອັນໃດພີ່ນ້ອງເອີຍ. ຄົນດຽວຫັ້ນ. ໄປເດ້ ຢູ່ເບິ່ງເດ້ ຄືນ້ອງກໍບໍ່ໄປ ພັກນ້ອງກໍບໍ່ໄດ້ໄປສົກ. ໂອ້ ແກ່ລົດ ໝາກໂມແມ່ລູກ ໝາກໂມ ໂມ ໂມ ລົດ ລົດ ວ່າແມ່ ເປັນບໍ່ ລົດ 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 ໂມ ເຊົ້າ ມາ ລົດ ໝາກໂມ. ປ້າ ເນາະ ໝານີ້ນະເນາະ ສະແດງວ່ານີ້ພີ່ນ້ອງເອີຍ ຕາມທີ່ບ່າວບຸນນຳຄິດແລ້ວ ໝານີ້ມັນຕ້ອງມານຳຄົນພີ່ນ້ອງ ຖ້າຄົນບໍ່ມາເນາະ ຄັນຄົນບໍ່ພາມາ ມັນບໍ່ມາເນາະ. ສະແດງວ່າເບິ່ງ ເອີ ເອົາສາຍເຫຼັກຫັ້ນຕິດມັດ ມັດໄວ້ ເກຍ ມີໝາໄວ້ກໍຮັກດີ ມັນເຫົ່າ ແຕ່ເຮົາເອົາເຊືອກມັດໄວ້ເນາະ. ມັດໄວ້ບໍ່ເປັນຫຍັງ. ແລ້ວໂຈນມາມັນເຫົ່າກໍ ເຫົ່າດີ ແມ່ນແຫຼະ ບໍ່ ໂຈນມາ. ຄັນໂຈນມາມັນກໍເຫົ່າ ແລ້ວເຮົາກໍຮູ້. ອັນໄລ່ໄປໂຕມານີ້ ໂຈນມາມັນບໍ່ຮູ້. ແມ່ນ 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 ແມ່ນ. ພີ່ນ້ອງເອີຍ ເບິ່ງ ຕາມສັງເກດເບິ່ງເດີ ນີ້ຈະແມ່ນ ຕ້ອງແມ່ນໝາແນ່ນອນພີ່ນ້ອງ ຄົນມາແລ້ວ ເພາະວ່າໝານີ້ມັນມາຢູ່ນີ້ ມັນເຄີຍໄດ້ກິນແມ່ນຫຍັງ ມັນຮູ້ເດ້. ໂອ້ ນີ້ແຫຼະພີ່ນ້ອງ ສັນຊາດຍານຂອງໝາດີເດີ. ມັນກໍແລ່ນເຂົ້າມາ ມັນກໍບໍ່ໄປທາງໃດອີກ ກິນ. ຄັນເຂົາເມືອນີ້ ເຂົາຕ້ອງມາແວ່ເອົາໝາພີ່ນ້ອງເອີຍ ຖ້າເບິ່ງໄວ້ເດີ. ມື້ນີ້ຕ້ອງແມ່ນແຫຼະ ບ່າວບຸນນຳຄິດວ່າເຂົາຕ້ອງໄດ້ຊີ້ນ ຫຼືໄດ້ອີຫຍັງຕ່າງ ແລ້ວເຂົາຈະເອົາໄປຂາຍພຸ້ນແຫຼະ. ເບິ່ງແມ່ນແຫຼະມື້ນີ້ ອັນນີ້ແຫຼະເລ່ຫຼ່ຽມເນາະ ເລ່ຫຼ່ຽມກໍ ນ້ອງລີ ນ້ອງມາຈັບເກີບມາໃຫ້ອ້າຍແດ່. ເພາະມື້ອື່ນຈະໄດ້ໄປສົ່ງບັດເຊີນງານຂຶ້ນເຮືອນໃໝ່ເຂົາເຈົ້າອີກແລ້ວພີ່ນ້ອງເອີຍ. ໂອ້ ງານຕະຫຼອດເລີຍພີ່ນ້ອງເນາະ ຊ່ວງນີ້ງານຕະຫຼອດເລີຍ. ເຂົາມາລັກເອົາຜ້າອີແຜ່ນນັ້ນ ລູກແລກເຂົາກໍໄປ ເຂົາມາອີກ ເຂົາໄປ ເຂົາມາອີກ ເຂົາໄປປະເທດມັນອຸ້ມຮູ້ ບໍ່ເຫັນ ບໍ່ເຫັນເຮືອນ. ຄັນເຫັນລະບອກອ້າຍ ອ້າຍຊິຈັບມັນ. ເຂົາໄປມາແຕ່ຄົນດຽວ ຜູ້ດຽວຫັ້ນແມ່ນຜົມຍາວນີ້ ຜົມຍາວ. ໂອ້ ອ້າຍບັກເລື່ອງນີ້ບໍ່ດ່ານີ້ແນ່ ເຂົາຂຶ້ນມານີ້ແນ່. ໄປແນ່ ຕອນອັນໄອ້ເຟືອງຢູ່ນະ. ດຽວອັນໄປຢ້ຽວຫັ້ນແນ່. ໂອ້ ໂດຍ ຂອບໃຈນ້ອງແນ່ ກູເກີບ ບໍ່ເປັນຫຍັງດອກ ມັນເຮັດຊັ້ນນີ້ ເອົາ ອັນຜູ້ ອັນ ມາເກົາຜົວໂຕ ໂອ້ຍ ໂອ້ ໂອ້ ມັນບໍ່ດີເນາະ. ເບິ່ງໄລ່ມັນຊັ້ນນະ ບໍ່ຕ້ອງມາໝໍ້ມັນຊັ້ນນະ. ເດ້ແມ່ພີ່ນ້ອງເອີຍ ຄັນຜູ້ໃດບໍ່ລຶງນີ້ ຢ່າສູ່ໄປກວນເດ້ ເບິ່ງບັກຢົງກັດມັນນັ້ນເລືອດສະເລີຍ. ຢ່າກັດໝູ່ເດີ ເຈົ້າຂອງກໍຊິກັດ ໝາກໍຊິກັດ ບໍ່ໄດ້ເດ້ເນາະ ລີເນາະ ບໍ່ດີຮອດໝາເນາະ. ບໍ່ດີ ໝາບໍ່ດີ. ໝາບາເລ່ບໍ່ດີ ບໍ່ດີຄືເຈົ້າຂອງມັນເນາະ. ຂອງ ແນວນັ້ນພີ່ນ້ອງ ລໍລຸ້ນວ່າເຂົາເຈົ້າຊິມາແບບໃດ ຊິມາເອົາໝາບໍ່ ໝາແຖວຊິມັດໄວ້ ເພາະມັນກັດໄກ່ ມັດໃສ່ເຊືອກໄວ້ໂຕນີ້ ແລ້ວໂຕຂາວນີ້ບໍ່ເປັນຫຍັງພີ່ນ້ອງເອີຍເນາະ ໂຕຂາວ ໂຕນີ້ນີ້ອັນຕະລາຍທີ່ສຸດພີ່ນ້ອງເອີຍ ເຫັນແລ້ວກັດເອົາ ກັດເອົາເລີຍ. ມື້ນີ້ມີແຕ່ໝາມາ ແຕ່ວ່າຄົນບໍ່ມາພີ່ນ້ອງ ລອງລຸ້ນວ່າຈະເກີດແບບໃດຂຶ້ນແນ່ ມື້ອື່ນເນາະ ຫຼືວ່າມື້ໃດທີ່ວ່າເຂົາຈະກັບ ວ່າມີໃຜແດ່ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.